ສະບາຍດີ, ວັນນີ້ເຮົາຈະມາຕິດຕັ້ງໂປຣແກຣມກວດຈັບເບື້ອງຜູ້ສະແກນ. ກ່ອນອື່ນກໍຕ້ອງມີໂປຣແກຣມຊະກ່ອນເນາະ, ດາວໂຫຼດຈາກເວັບໄຊຂອງກົມສາມັນສຶກສາ. ວິທີຕິດຕັ້ງແມ່ນໃຫ້ຄລິກໃສ່ຕົວໂປຣແກຣມ, ຄລິກຂວາ, ເລືອກ Run as Administrator, ຕອບ Yes. ລໍຖ້າໜ້ອຍໜຶ່ງ, ໃຫ້ເຮົາຄລິກຍອມຮັບເງື່ອນໄຂ I accept the agreement, ຄລິກ Next. ລະຫັດຜ່ານແມ່ນ QWERTY ເນາະ, ຕົວ Q W E R T Y ຢູ່ຄີບອດ, ຄລິກ Next, ຄລິກ Next. ຖ້າຕົວນີ້ບໍ່ມີຕິກ ໃຫ້ເຮົາໝາຍຕິກເພື່ອສ້າງເປັນ shortcut ຢູ່ໜ້າຈໍ, ຄລິກ Next, ຄລິກ Install. ລໍຖ້າການຕິດຕັ້ງ, ຖືວ່າໂປຣແກຣມຖືກຕິດຕັ້ງສຳເລັດເນາະ, ຄລິກ Next. ຈາກນັ້ນເຮົາກໍສາມາດນຳໃຊ້ໂປຣແກຣມ. ກ່ອນອື່ນກໍຕ້ອງໄດ້ຕັ້ງຢູ່ບ່ອນ admin ເນາະ, ໃຫ້ມີສູນສອບເສັງຊະກ່ອນ ຈຶ່ງສາມາດເຂົ້າໄປນຳໃຊ້ການສະແກນໄດ້.